ເອີ ອຶ່ງຢ່າໄປເຮັດອຶ່ງ. ເຈົ້າບໍ່ເຄີຍກິນ. ອຶ່ງກໍວ່າອຶ່ງ ບໍ່ໄປເວົ້າວ່າກົບ. ໂດຍນີ້ ໂອ້ ຂ້ອຍບໍ່ໃຫ້ກິນ ຂ້ອຍເວົ້າຄວາມຈະແຈ້ງ ແລ້ວມັນຜິດ ມັນຍາກເຮົາ. ແມ່ນໆໆ. ຕົວໃດ? ມັນຜິດແລ້ວເທື່ອໜຶ່ງນະ. ຮະ? ມັນຜິດແລ້ວເທື່ອໜຶ່ງ. ອຶ່ງນີ້ ເຄີຍຜິດແລ້ວບໍ່? ຜິດແລ້ວ. ຍ້ອນມັນຜິດອຶ່ງແລ້ວມັນໂຊຕອນນັ້ນ. ຜິດອຶ່ງບໍ່ນ້ອງຫຼອຍ? ຮູ້ຈັກຢູ່ວ່າເຈົ້າຂອງຜິດ ຈັ່ງຊິກິນ. ເຈົ້າຢ່າເຮັດ ເຈົ້າຢ່າດື້ເດີ. ເຈົ້າຕາຍປະລູກເຈົ້າແທ້ໆ. ບໍ່ໄດ້ມີຜູ້ເບິ່ງໃດ໋ ຂ້ອຍຊິບອກໃຫ້. ຕົວໃດເຮົາບໍ່ພາວກິນກໍບໍ່ພາວກິນ ບໍ່ແມ່ນ ຄືເວົ້າວຽງ ເວົ້າແວບໆໆນີ້ນະ ມັນແມ່ນແປວ່າລາວບໍ່ໄດ້ເຈັບຍ້ອນເຈົ້ານະ. ເອີ ຂ້ອຍບໍ່ໄດ້ເຈັບຫຼອກ ຂ້ອຍກໍ ແມ່ນເຈົ້າເປັນນະ ມີແຕ່ຂ້ອຍເບິ່ງໜ້າຊື່ໆແຫຼະ ຊ່ອຍຫຍັງບໍ່ໄດ້ ວ່າຊິແບ່ງມາໃຫ້ຂ້ອຍເຈັບນຳແດ່ນີ້ ໂອ້ຍ ເດ້ ລູກລົ້ມນະ ຍໍຂຶ້ນລູກນະ. ໃຜຊິກິນໄປໂລໂລເລເລ. ກິນໄປໂລໂລເລບໍ່ໄດ້. ອ້າຍເກິ່ງກໍບອກເມຍນຳແຫຼະ ວ່າຊິ ເມຍຢາກວ່າຢາກ ເອີ ກິນໂລດ ກິນໂລດ ບໍ່ວ່າ ແມ່ນບໍ່ອ້າຍເກິ່ງ? ເຈົ້າກໍບອກເມຍເຈົ້ານຳ ກິນໄປໂລໂລເລເລ. ບອກແລ້ວລາວບອກຫຼັງ ແລ້ວ ຫ້ອຍ ເຫັນບໍ່ກິນ ເອີ ຢ່າກິນ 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 ຜົມມາ ເປັດ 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 ເປັດ. ເປັນຫຍັງອັນນັ້ນນະ? ເປັນຫຍັງອັນນັ້ນນະ? ຄັນຈອງ ໄຫວເຂົ້າໄປມາຕິກະເປົາໜຶ່ງ ເຂົ້າໄປເປົາໜຶ່ງໄຫວ. ເປົາຫຍັງ? ໄປເປົາອີນາງນ້ອຍຫັ້ນ ບໍ່ສະບາຍ. ແລ້ວຫຍັງ ລາວຊິເອົາໄກ່ໄປຕົ້ມບໍ່? ຄືລາວຄອງໄກ່ ນີ້ແຫຼະພີ່ນ້ອງເອີຍເນາະ ທາງອ້າຍບຸນເກິ່ງ ແລະນ້ອງລອຍ ນ້ອງລອຍເຊົາຢາກກິນອຶ່ງ. ເອີຍ ກິນໄປແຕ່ທີບຫຼາຍ ມັນເປັນຫຍັງມາ. ຢ່າໄປກິນເດ້ນ້ອງລອຍເອີຍ ຕາຍຖິ້ມຊື່ໆ. ຍາກເນາະ ບ່າວຫຍັງ. ເອີຍ ໂອ້ຍ ມັນຍາກ. ເຮົາຜູ້ເວົ້ານີ້ບໍ່ໄດ້ເຈັບຍ້ອນເດ້ ແມ່ນແຕ່ວ່າ ເຈົ້າມັນໃຫ້ ຍັງແລ້ວ ຂ້ອຍຍັງຖ່າຍຢູ່. ໄປ ເອົາຖ່າຍ ເບົາວຽງເຊົາ ເຮົາກໍເຊົາຄືກັນ. ແມ່ນໄປເວົ້ານຳເບົາວຽງ. ອ້າວ ເບົາວຽງເວົ້າແບບໆນີ້ ລາວບໍ່ໄດ້ເຈັບຍາມໃດ. ແມ່ນບໍ່ນ້ອງລອຍ? ບໍ່ໄດ້ເຈັບເລີຍ. ເຈົ້າກິນ ເຈົ້າຢ້ານຕຸ້ຍບໍ່? ເຈົ້າບໍ່ຢ້ານບໍ່ຕຸ້ຍປາລູກ? ເອົາເລີຍ ເລີຍ. ໄອ້ເກິ່ງເອົາເມຍໃໝ່. ເຈົ້າບໍ່ຢ້ານບໍ່ລາວເອົາເມຍໃໝ່? ມັນເອົາໂລດ ມັນຈະເອົາອີກແລ້ວ. ລູກເຈົ້າໄດ້ຊັ້ນ ແຊບວ່າເປັນຫ່ວງລູກ. ຮະ? ເປັນຫ່ວງລູກກໍຢ່າກິນ ຢ່າໄປກິນທົ່ວທີບທົ່ວແດນແຫຼະ. ເຈົ້າກິນທົ່ວທີບທົ່ວແດນກໍບໍ່ໄດ້ ລູກໃຫຍ່ກໍແນວກິນ. ວ່າ ແມ່ນບໍ່? ປາຍເລີຍວ່າເດືອຍກະ ໂອ້ ຕະນະອາໄກ ຈຸກວ່າກາຍດູ. ລາວບອກວ່າຈັກມື້ບໍ່ໄດ້ມານະ? ສາມ ສອງມື້ນີ້. ລາວບອກບໍ່? ຫ້າມື້. ຫ້າມື້ລາວຍັງມາ. ຈັກ ບໍ່ໄດ້ບອກນະ. ອ້າວ ລາວບໍ່ໄດ້ບອກແນວໃດບໍ່ຊະ? ບໍ່ໄດ້ບອກ. ອໍ ບໍ່ໄດ້ບອກແນວໃດເລີຍ. ໄປກິນປາ ປາຄໍ ໄປຫາ ບໍ່ໄປຫາ. ໃຜໄປຫາ? ປາຄອນ. ຮະ? ແຖວນີ້ເລີຍ ແຖວນີ້ພໍໄດ້ກິນ. ຮຽບຮ້ອຍແລ້ວ ຖືກເດືອຍແລ້ວ. ໃຫ້ຜູ້ໃດຫາກິນໃຫ້? ຜົວ. ຜົວບໍ່ໄປ ບໍ່ໄດ້ກິນຊ້ຳ. ໄປຫາພໍໄດ້ກິນ. ກິນເຂົ້າບໍ່ຈ້ອຍ? ກິນ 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 ກິນ. ມາຖ່າຍເຮົາກິນເຂົ້ານີ້ມາ. ມາແລ້ວ ໃຫ້ໂຕຍັງຖ່າຍກໍໄດ້ ຖ່າຍນ້ອງລອຍຍັງບໍ່ແລ້ວນີ້ເນາະ ນ້ອງລອຍ. ເຈົ້າໄປຫາໄດ້ຢູ່ບໍ່ນ້ອງລອຍອຶ່ງ? ບໍ່ຈັກຊ້ຳ. ບໍ່ຈັກບ່ອນໄປຫາຊ້ຳ. ໂດຍ ລຽບງ່າຍ ເຂົ້າກັບປາຊິວ ກັບປີ້ງປານ້ອຍ. ຄັນວ່າ ກິນເຂົ້າເດີ ນຳກັນເດີ ມັນໝູ່ຄົນ. ຄັນຮູ້ຈັກໄປຫາໄດ້ຢູ່ເນາະ. ບໍ່ໄດ້ໃສ່ປາໂລກປາແດກເນາະ. ກິນແລ້ວແມ່ເພງ ກິນ. ຄືຊິເອົາກິນແລ້ວ. ກິນນີ້ໄດ໋ ງົວນ້ອຍໝົດໂຕໜຶ່ງ ຄວາຍນ້ອຍໝົດໂຕໜຶ່ງ. ໂຕໜຶ່ງນັ້ນບໍ່ເຮັດ ກັບນ້ອງບຸນເພັງ ຄືມັນຊິຢາກກິນ ກິນອີຫຍັງເດ້ ຕອນນີ້ບໍ່ມີທັງຂອງກິນ. ກິນຫຍັງ? ຜົວເຈົ້າກໍໄປການ ຄ່ຳມາກໍໄດ້. ມື້ນັ້ນຜູ້ໃດມີແຕ່ໂຕໃຫຍ່ໆແທ້ ເຈົ້າເອົາມາທາງໃດມື້ນັ້ນ? ໂຕ ຈັກແລ້ວ ເຮັດແນວໃດຄືຈັກ ມີແຕ່ໂຕໃຫຍ່ມື້ ເພາະວ່າ ຢ້ານມັນບໍ່ໄປ. ກົບທາງນີ້ຍັງມີໂຕໃຫຍ່ຢູ່ ທາງບ້ານຂ້ອຍບໍ່ມີໂຕໃຫຍ່ຊ້ຳ. ມີແຕ່ລູກມັນເນາະ ບ້ານເຮົາ. ແມ່ມັນບໍ່? ບໍ່ໄດ້ແມ່ນແລ້ວລູກມັນ ຄືໂຕໃຫຍ່ແທ້. ຂໍໂທດຂໍອະໄພເດີພີ່ນ້ອງ. ນີ້ແຫຼະທາງນ້ອງລອຍ. ມົນຕາຫຼໍ້ໆ ໃສ່ນ້ອງລອຍກໍໄດ້. ກິນຫຍັງດີລະ? ຢ້ານແຕ່ຜິດເລີຍ ຢ້ານຜິດ. ຢາກກິນອີກແລ້ວ ຄືກິນຢາກິນອີກ ຢາກກິນອີກແລ້ວ. ບໍ່ ບໍ່ ບໍ່. ເມຍກິນຢາແລ້ວ ເຈົ້າມາກິນຕໍ່. ຕ້ອງກິນຄົນລະເທື່ອບໍ່ ກິນເຂົ້າ ຍ່າງເອົາລູກ. ກິນຫຍັງກໍຜິດ ຫ້ວຍ. ຕ້ອງກິນໃຫ້ເມຍກິນກ່ອນ ຜົວກິນນຳຫຼັງ. ບັດແນວໃຫ້ກິນ ເມຍກິນເບິດກ່ອນເດ້. ຮະ? ບໍ່ຕ້ອງເອົາແລ້ວ. ຮະ? ກິນຫຍັງກໍ ຢ້ານວ່າກະໂຕກ ຊິເອົາລູກອີກ ລົງກະລ່າງໂລດ. ບໍ່ຕ້ອງເອົາລູກ. ບໍ່ຕ້ອງເອົາ. ເອົາ ຢ່າງລະຄືນຳໂທລະທັດນີ້ແຫຼະ. ເອົາເມຍກິນຕອນເບິດຫຍັງນະ. ຫ້ວຍ ມັນຜິດແລ້ວ ບໍ່ມີຄົນເບິ່ງ. ໃຜຊິເບິ່ງເຈົ້າ? ໃຜຊິເບິ່ງ? ບໍ່ມີຄົນເບິ່ງ. ໃຫ້ຜູ້ຫັ້ນແຫຼະ. ໄປເອີຍ ໄປເອີຍ ຜູ້ເບິ່ງແລ້ວ ຜູ້ເບິ່ງແລ້ວ. ປາກເປັນແລ້ວອີກ. ພໍເບິ່ງແລ້ວປາກເປັນ. ເປັນແລ້ວ ຂ້ອຍເປັນ ຂ້ອຍປິດກຳຢູ່ ມັນເວົ້າເມື່ອຄືນ ຄືໃຈຕາຍ ຄືໃຈຈະຕາຍ. ຍັງກິນແມ່ບຸນເພັງ ກິນແມ່ ບຸນມີ ກິນພໍ. ນ້ອງເພັງນະບໍ່ກິນນຳພໍ່ດອກ ກິນແຕ່ນຳແມ່. ກິນຢາເມື່ອກີ້ນີ້ເນາະ. ກິນແຕ່ນຳແມ່ ຄັນແມ່ພາກິນ ກິນ ແມ່ນບໍ່ນ້ອງຫຼ້າ? ແມ່ບໍ່ກິນນັ້ນ ບໍ່ກິນຄືກັນ. ຄັນກິນນຳພໍ່ນະບໍ່ກ້າກິນ. ຈັງ ເວົ້າອີຫຍັງ? ເວົ້າອາໂຈະ ອາໂຈະ. ເຂົາເຮັດກັນຫຍັງ? ເຂົາເບິ່ງອາໂຈະບໍ່? ຈັກເລີຍ. ເຂົາຄືໄປຫາເປັນ ແຕ່ເອົາຜົວນີ້ເຄີຍໄປຫາກິນຈັກເທື່ອແລ້ວເຈົ້ານະ? ເອີ ໄປຫາກິນ. ເຄີຍໄປຫາຢູ່ບໍ່? ເຄີຍເລີຍ. ຫາກິນຫຍັງ? ກິນແກງໃໝ່ເລີຍ ໄປຫາ. ຊ່ຳນັ້ນ? ຊ່ຳນັ້ນ. ຢ່າງອື່ນຫາບໍ່ເປັນ? ເປັນຄືກັນ. ຫາຫຍັງແດ່ເປັນນະ? ຫາເຮັດ ເຄີຍໄປຫາຫັ້ນນະ? ຫາເຫັດຫາໝູເປັນ. ຄືຈະນອນ ຈະນອນຢາກກິນເດ້. ຝົນຕົກອັນນີ້ມັນຍັງ ມັນຈະຫຼໍ່ຈະນາຍ. ແມງໂຕດຳໆ ລາວກິນຢູ່ບໍ່? ບໍ່ ບໍ່ໄດ້ກິນ. ຢ້ານຜິດກັນ. ຄືຫຍັງຢ້ານຜິດ? ຄືແມງຈະຫຼໍ່ອັນໃດ? ລາວບໍ່ຢາກອັນນັ້ນນະ. ຄັນລາວບໍ່ຢາກ ລາວຢ້ານຜິດກຳ. ແຕ່ແດງໆ ເອີ ມັນເປັນໄງ? ຄັນລາວຢາກນະ ບໍ່ຢາກ. ເມື່ອກີ້ນີ້ອຶ່ງກໍຍັງຢາກເນາະ. ມີລູກໃຫຍ່ໃຊ່ນີ້ ອັນນີ້ລູກນ້ອຍ. ລູກໃຫຍ່ຊ່ຳໃດຍັງກິນໄດ້ນະ? ຊ່ຳມັນເພັງ. ຊ່ຳມັນເພັງກໍຍັງກິນບໍ່ໄດ້. ໂອ້ຍ ມັນຍ່າງກິນບໍ່ໄດ້. ເອົ້າ ຈົນເປັນໂທດຊ່ຳ ນັ່ງຊ່ຳຊິກິນນຳພໍ່ກະນັ່ງລົງຢູ່ຕິ ອະນຸດໂທ. ນັ່ງລົງຈະດີ. ກິນປາ ປາຂອງປາ. ໄປໃສ່ເບັດເອົາຕິເຈົ້າກໍໄດ້. ບໍ່ໄດ້ໃສ່ໄປ. ອາການສະກັນແລ້ວກໍໂລດ ມັນຢຸດ ມັນຂາດມີຜົນແລ້ວ ມັນເລີ່ມແດດອອກມາແລ້ວບັດ ເລີ່ມແດດອອກມາ ມັນຂາດມີຜົນນະ ຄືຊິເຊົາຢູ່ດອກບັດ. ນາງລອຍຈະພູດຫຍັງ? ວານນີ້ຊ່ຳນີ້ກໍຕົກບໍ່ ຕອນເວັນຊ່ຳຈັກໂມງມັນຕົກວະ? ນັ່ງດີໆ ນັ່ງດີໆ 2 ໂມງແລງນະຕົກເລີຍ ກໍໄດ້ ມັນຊິເປັນຫຍັງ ຂ້ອຍນຸ່ງເສັ້ນ ຕອນເຊົ້າບໍ່ໄດ້ຕົກບໍ່ ຕອນເຊົ້າ? ມັນບໍ່ງາມ ນີ້ເດ້ນ້ອງບຸນມີ ກິນຈັກເທື່ອແລ້ວເຂົ້ານ້ອງບຸນມີນະ? ຍັງຈະກິນ ແຕ່ເຊົ້າພຸ້ນ ແຕ່ເຊົ້າບໍ່ໄດ້ກິນ ຫາກິນມື້ນີ້ ກິນນີ້ນະ ໂດຍ ສະເພາະດອກ ມັນຍັງອັນນັ້ນ ເອົາໄດ້ສະໝົດໄດ້ຍຳເອົາ ຍຳພະຍັງຕົ້ມເອົາ ຂ້ອຍບໍ່ເປັນນະ ຕົ້ມນ້ຳເປັນແບບໃດ ພະຍັງຕົ້ມບໍ່ເປັນ ກິນແບບລຽບງ່າຍ ແນວໃດເຂົາຕົ້ມເຂົ້າ ຈັກ ເຈົ້າແກງປານີ້ນະຊັ້ນ ແກງປາ ກໍຄືກັນນັ້ນແຫຼະກັບຕົ້ມ ຈົກເຂົ້າໃສ່ແລ້ວກໍຕົ້ມ ສ່ຳນັ້ນແລ້ວ ມັນຊິເປື່ອຍບໍ່? ໃຜຊິຕົ້ມໃຫ້ມັນເປື່ອຍ ຕົ້ມໃຫ້ມັນອັນນັ້ນຊື່ ໆ ມັນບໍ່ເປື່ອຍ ກິນເຂົ້າຈີ່ເອົາຊັ້ນ. ມັນຢູ່ໄດ້ນະ ຊີວິດ ຮຽບຮ້ອຍ ຮຽບຮ້ອຍ ຄົນຕອນແລງບໍ່ຈັ່ງກິນ ຮຽບຮ້ອຍ ແມ່ນບໍ່ນ້ອງລອຍ? ຕາເມະເດີ ບອກໄວ້ຕໍ່ ໄວ້ນີ້ເລີຍ ເວົ້າຫຍັງ? ມາເດີນີ້ກິນນ້ຳ ກິນຢູ່ນີ້ ໄວ້ຢູ່ນີ້ ນ້ຳກິນ ນ້ຳກິນຢູ່ນີ້ ນ້ຳກິນ ມວຍເດີນະ ນ້ຳກິນ ເດີ ເດີ ພາສາພະໂລ ເດີ ເດີ ມວຍເດີ ມວຍເດີ ຢາກກິນນ້ຳ ແມ່ນບໍ່ນ້ອງເພງ? ຢາກກິນນ້ຳ ກິນນ້ຳເນາະວັນນີ້ ສາບະດູ ສາບະດູ ໄປຊອນລະເພິ່ນ ມວຍເດີ ຢາກກິນນ້ຳ ສະບາຍດີປ້າລຸງເນາະແມ່ ນ້ອງເພງ ສະບາຍດີປ້າລຸງຢູ່ ສະບາຍດີນະແມ່ ສະບາຍດີປ້າລຸງ ສະບາຍດີບໍ່ ໃຫ້ຈັບ ໃຫ້ຈັບຄົນ ບໍ່ ກິນເຂົ້າຢູ່ນຳຄືຢາກເນາະ ເດີກະ ເກົາຫົວລະຕາ ເອົາເລີຍ ໄປບົນ ໂອ້ ຕາລັງພາສາ ຊິ ເຂົາເທາະຕາເນາະ ເຈລ ໄງ ນ້ຳມາ ມາເທາະທິບ ເອົານ້ຳໃຫ້ແມ່ໃຫຍ່ແກ່ ພໍ ເປັນ ພໍ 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 ສຳນັ້ນ ໂອ້ຍ ໂອ້ຍ ເອົາຫຼາຍ ເມຍກໍນັ່ງຢູ່ໃກ້ໆນີ້ ຈະໃຊ້ຜົວເອົານ້ຳໃຫ້ເມຍບາດ ບັດຕອນໃຊ້ຜົວເດ້ ໄປບໍ່ຕາຍນີ້ ລາວບໍ່ໄດ້ໃຊ້ ລາວຄິດວ່າແນວນັ້ນ ແມ່ນບໍ່ນ້ອງລອຍ? ຈັກໃຜລະຊິຕາຍກ່ອນກັນ ເຈົ້າຄິດວ່າເຈົ້າຊິຕາຍກ່ອນລາວບໍ່? ແມ່ນ ຊ່າງເວົ້າແທ້ ເອົາແລ້ວ ເປັນຫຍັງຄືວ່າຄິດວ່າຊິຕາຍກ່ອນລາວ? ເຮົາເຖົ້າແລ້ວເດ້ ເດັກນ້ອຍກໍຕາຍ ເຈົ້າໄປຖິ້ມວານຊືນນີ້ກໍວ່າເດັກນ້ອຍນະ ອັນນັ້ນກັນ ອັນນ້ອຍມັນບໍ່ເຖິງກະສຽນມັນ ໂອ້ຍ ຢ່າໄປເວົ້າ ມັນຊິກ່ຽວກັນກັບເດັກນ້ອຍຜູ້ໃຫຍ່ ຊຸມື້ນີ້ ໃຜບໍ່ຮູ້ ບໍ່ໄດ້ຍິນບໍ່ເຂົາເວົ້າຫັ້ນ ເຈົ້ານີ້ເຖົ້າກ່ອນຈັ່ງໃສ່ ຢ່າໄປໃສ່ເດັກນ້ອຍ ບາງທີກໍຫົວດຳໄປກ່ອນ ຫົວໂລ້ນຕາມຫຼັງກໍມີ ມັນເກິ່ງ ໂອ້ຍ ເອົາເລີຍ ພະເລີຍ ຢູ່ໃນເອີຍ ເປັນຫຍັງບັດນີ້ ເປັນຫຍັງບັດນີ້ ງງໆ ງິ້ວແລ້ວບັດນີ້ ປູກບ່ອນຢູ່ບ່ອນເຊົາແມ່ນຫຍັງນະ ພັບໄວ້ຕອນເຊົ້າຕອນທ່ຽວນະນ້ອງລອຍ ພັບໄວ້ເດີນ້ອງລອຍ ຮູ້ຈັກບໍ່ພັບ? ຈັກຢູ່ບໍ່ພັບມ້ຽນເຄື່ອງມ້ຽນຂອງ ຄືເວົ້າກັບຂ້ອຍມື້ນັ້ນ ຄືເວົ້າວ່າ ຊິອັນເຮືອນຊານຊິເຮັດໃຫ້ມັນສະອາດວ່າ ມັນບໍ່ສະອາດໄດ້ແບບນີ້ ອັນນີ້ຜູ້ຂ້ອຍເຊີນນອນມື້ເຊົ້ານີ້ ເຊີນນອນແນວໃດ? ເຊີນນອນ ນອນ ຄືຈັກນອນ ນອນກະເຊີນຄັກແນ່ແທ້ ຊ່ຳນີ້ແຫຼະ ມັນເຢັນ ນອນກະເຊີນຄັກແນ່ບາດນີ້ເນາະ ເຊີນນອນ ເຊີນນອນ ແມ່ບຸນມີລິນ ຜູ້ຫົ່ມໃນເສື້ອສາຍ ຂ້ອຍໄປມື້ເຊົ້ານີ້ ຕ້ອງພັບຕ້ອງຫຍັງມ້ຽນໄວ້ຈັກດີ ບໍ່ໄດ້ພັບຫຍັງເດີ ບໍ່ພັບຫຍັງເລີຍ ມື້ເຊົ້ານີ້ຂ້ອຍພັບແລ້ວ ມັນເຮັດອີກ ໂອ້ຍ ຢ່າພັບ ຜູ້ໃດເຮັດ? ໃຜເຮັດ? ຜົວແລ້ວເຮັດ ຕົ້ມຫອມມາ ຜົວນະເຮັດ. ແມ່ນບໍ່? ແມ່ນ. ເວົ້າໄດ້ເລີຍ ບັດລາວໄປ ບັດລາວລົງເຮືອນໄປ ລາວເຮັດຈັ່ງຊີ້ບໍ່? ນີ້ ຕອນລາວຢູ່ນີ້ບໍ່ເວົ້າກິນ. ນີ້ຂ້ອຍພັບເອົາໄວ້ ຊິເຮັດແບບນັ້ນ. ໃຜເປັນບ້າ? ຮະ? ເວົ້າໃຜເປັນບ້າ? ພໍ່ບໍ່? ໃຜຊິເວົ້າ? ເຈົ້າເປັນລູກ. ເອີ ເຈົ້າເປັນເດັກນ້ອຍ ໃຜຊິເວົ້າ? ປ້າລຸງບໍ່ແພງໃດ. ຢ່າສອນລູກເວົ້າເດີ ເວົ້າພໍ່ເວົ້າແມ່ເດີ. ໃຜຊິສອນມັນ? ບໍ່ສອນກະ ຄຳເຈົ້າໄດ້ຍິນເວົ້າ ເຈົ້າກໍບອກ ບໍ່ໃຫ້ເວົ້າ. ເຈົ້າເປັນລູກ ຊິດອກ ເພິ່ນເປັນພໍ່ເປັນແມ່. ເດັກນ້ອຍກັບຜູ້ໃຫຍ່ບໍ່ຕ້ອງອັນນັ້ນ. ແມ່ນ ໄດ້ຍິນບໍ່ນ້ອງລອຍ? ໄດ້ຍິນແລ້ວ. ບໍ່ ໄດ້ຍິນຄືບໍ່ເວົ້າຊັ້ນ? ຄືບໍ່ເວົ້າຫຍັງ ຄືຫຍອກລູກເສີຍຢູ່? ຢາກໄປຫຍອກ ບໍ່ມີລູກ ຊິເຮັດແນວໃດຊະ? ຈັກໜ້ອຍບັດເມືອຊິເອົາເມືອນຳບຸນມີ. ແຊບຢູ່. ບໍ່ໃຫ້ກໍຢ່າ ຊຸຂ້ອຍຂີ່ລົດຈັກເຈົ້າໄລ່ບໍ່ທັນ. ຂ້ອຍເສຍຫາຍນະບຸນມີ. ເອົາເມືອນຳ ຂີ່ລົດຈັກບຶ້ນເມືອເລີຍ ໄລ່ບໍ່ທັນດອກເຈົ້າ. ທັນແລ້ວ. ເຈົ້າຊິເຮັດແນວໃດ? ຮະ? ຂ້ອຍເສຍຫາຍນວດມາເກ ແລ່ນບໍ່ທັນດອກ. ເອົາບຸນມີເມືອແລ້ວກໍບໍ່ມີໃຜເຂົ້າມາຫາເຈົ້າເລີຍບາດ. ເຮັດແນວໃດ ເຈົ້າຊິເຮັດແນວໃດບາດ? ຮະ? ບໍ່ໃຫ້ເດ້. ບໍ່ໃຫ້ແລ້ວ ຊຸມຂ້ອຍເອົາແລ້ວກໍບໍ່ຈ່ອຍ ແລ່ນຂີ່ລົດບຶ້ນເມືອແຫຼະ. ຂ້ອຍບໍ່ໃຫ້ ບໍ່ມີ ບໍ່ມີ ບໍ່ໃຫ້ ບໍ່ມີຂອງ. ເຮັດເພື່ອນເອົາເກັບຢາໃຫ້ເພິ່ນ. ນັ່ງເດ້ ແຕ່ຢູ່ພີ້ພີ່ນ້ອງເນາະ ປິ່ນ ປິ່ນ ປິ່ນໄປເລື້ອຍ ໆ ສຽນຢ່າງດຽວນະ ສຽນແບບສ່ຳອຶ່ງ ສ່ຳອຶ່ງສຽນໄຂ່. ຈັກຊິວ່າແນວໃດ.